ທີ່ຈອງລ້າງຈອງຜານຄົນລາວດ້ວຍກັນ, ເກັ່ງຫຼາຍກັບຄົນລາວດ້ວຍກັນນີ້ນະ. ແຕ່ວ່າຕ່າງຊາດມາປຸ້ນປະເທດຕົວເອງນີ້ບໍ່ເຫັນ. ພະເຈົ້າແຜ່ນດິນຕົວເອງກໍເອົາໄປຂ້າ, ຂ້າຖິ້ມແລ້ວ. ຢາກອ້ອນວອນພະເຈົ້າແຜ່ນດິນຂອງປະເທດໄທໄປຊ່ອຍບາດນີ້. ບໍ່ອາຍເພິ່ນບໍ່? ຢ່າງໜ້ອຍກໍມີຄວາມລະອາຍໃຈແດ່ແມ້, ແມ່ນບໍ່ລະ? ຂອງໂຕເອງມີໄວ້ນະ ບໍ່ເຫັນຄຸນຄ່າ. ຍາມທຸກຍາກມາ ຈັ່ງອ້ອນວອນ ຈັ່ງເຫັນໃຈ, ຢາກໃຫ້ພະມະຫາກະສັດປະເທດໄທມາຊ່ອຍວ່າຊັ້ນ. ເພິ່ນກໍຊ່ອຍໄດ້ຢູ່ດອກ, ແຕ່ກໍມັນບໍ່ເໝືອນພໍ່ແມ່ເຈົ້າໃດລະ. ເອົ້າ ສົມມຸດ ຂ້າພະເຈົ້າສົມມຸດ ພໍ່ແມ່ເຈົ້າເອງເຈົ້າຂ້າຖິ້ມໝົດ, ແລ້ວເຈົ້າໄປອ້ອນວອນພໍ່ແມ່ຂ້າງບ້ານມາຊ່ອຍ ມາເບິ່ງ ມາເປັນໜ້າເປັນຕາໃຫ້, ມັນໝາຍຄວາມວ່າຈັ່ງໃດພີ່ນ້ອງ? ຖາມແດ່ ມັນໝາຍຄວາມວ່າຈັ່ງໃດເຈົ້າ? ຫື? ເຈົ້າຄິດຈັ່ງໃດພີ່ນ້ອງ? ຄົນລາວດ້ວຍກັນນີ້ນະ, ຄົນລາວນີ້ບໍ່ເອົາ, ເຮັດດີກໍວ່າບໍ່ດີ, ເວົ້າຖືກກໍວ່າບໍ່ຖືກ, ພຸ້ນໄປຍ້ອງແກວ ໄປຍ້ອງເຈັກພຸ້ນ ວ່າຖືກນະ. ນີ້ແຫຼະ. ດັ່ງນັ້ນພີ່ນ້ອງ, ຄົນລາວທີ່ກ້າເວົ້າ ກ້າວ່າ ກ້າເຮັດ ກ້າທຳນີ້ມີໜ້ອຍ. ຂ້າພະເຈົ້າເຫັນແລ້ວ. ສ່ວນຫຼາຍມີແຕ່ຫຼົບຢູ່ຂ້າງຫຼັງ. ແມ່ນແລ້ວ. ຢາກໃຫ້ພະເຈົ້າແຜ່ນດິນໄທເພິ່ນຊ່ອຍ, ເພິ່ນກໍຄືຊິເຫັນໃຈຢູ່ດອກ. ຫາກແຕ່ວ່າ ກໍບໍ່ໄດ້ເໝືອນພໍ່ເຈົ້າຢູ່ໃນບ້ານເຈົ້າເອງໃດ. ເພິ່ນກໍມີປະຊາກອນຂອງເພິ່ນ, ມີປະເທດຂອງເພິ່ນ. ໃຫ້ເຈົ້າຄິດເບິ່ງດູ. ດັ່ງນັ້ນພີ່ນ້ອງເຮົາຄິດເບິ່ງ, ກໍຄືຂ້າພະເຈົ້າເວົ້ານີ້ແຫຼະ. ລູກກິນຢາບ້າ, ເອົາຄ້ອນມາຕີແມ່ຕາຍ ພໍ່ຕາຍເບິດ, ບັດແລ້ວໄປຮ້ອງໄຫ້, ຮ້ອງໄຫ້ໃສ່ພໍ່ແມ່ຄົນອື່ນ. ມັນຊິຄືເລືອດເຈົ້າບໍ່ລະ? ເຖິງເພິ່ນຊິດີປານໃດກໍຕາມ, ແຕ່ເຈົ້າທຳລາຍພໍ່ແມ່ເຈົ້າໄປແລ້ວ. ດັ່ງຂ້າພະເຈົ້າເວົ້ານັ້ນແຫຼະ, ກະດູກຂອງບັນພະບຸລຸດປານນີ້ຍັງບໍ່ເຫັນ, ຍັງບໍ່ໄດ້ກັບມາ, ຍັງບໍ່ໄດ້ຊາກສົບ. ຂະໜາດຜູ້ອື່ນກໍຍັງຖາມຂ່າວຖາມຄາວໃດ໋, ຍັງໄປຢ້ຽມໄປຢາມໃດ໋, ຍັງໃຫ້ຄວາມສຳຄັນໃດ໋. ນີ້ ເບິ່ງເອົາແມ້ພີ່ນ້ອງ, ພີ່ນ້ອງເບິ່ງ. ດັ່ງນັ້ນຂ້າພະເຈົ້າຈຶ່ງໃຫ້ພີ່ນ້ອງໄດ້ຟັງວ່າ ພະເຈົ້າແຜ່ນດິນ ສອງຊາດສອງແຜ່ນດິນເຮົານີ້ເປັນພີ່ນ້ອງກັນນັ້ນ. ຂ້າພະເຈົ້າກໍໃຫ້ຮ້ອງທັງເປັນຝຣັ່ງ ອັງກິດ ເປັນໄທ ເປັນລາວ ເຮ ເພື່ອສ້າງຄວາມເຂົ້າໃຈໃຫ້ພີ່ນ້ອງໄດ້ເຫັນໄດ້ສຳນຶກ. ແຕ່ຂະເໜດຂະໜາດນີ້ລະ ຍັງບໍ່ມີຄວາມສຳນຶກ ຍັງບໍ່ມີຄວາມຕື່ນ. ຂ້າພະເຈົ້າວ່າເຂົາບໍ່ແມ່ນລາວໃດ໋. ເຂົາຈະເປັນລາວແຕ່ໂຕເຂົາ, ແຕ່ສະໝອງເຂົາມັນເປັນແນວອື່ນໄປແລ້ວ. ເຂົາບໍ່ມີສະໝອງທີ່ເປັນລາວແລ້ວ. ດັ່ງນັ້ນພີ່ນ້ອງຄິດເບິ່ງດູ. ສະບາຍດີພະຍາມິກະລາດ. ໃຫ້ພີ່ນ້ອງຄິດເບິ່ງ, ຄົນລາວດ້ວຍກັນນີ້ນະ ບໍ່ຟັງຄວາມກັນ, ບໍ່ເຊື່ອກັນ, ເອົາຊາດອື່ນ, ເອົາຜູ້ອື່ນ ໄປຍ້ອງຍົກຍໍແກວພຸ້ນ, ເປັນພໍ່ເປັນແມ່, ປັ້ນຮູບໂຮຈິມິນພຸ້ນ, ປັ້ນຮູບບັກໄກສອນພຸ້ນ, ມັນແກວຫົວຂອດທັງສອງທັງສາມໂຕນີ້ນະ. ບັກສອນໄຊ ບັກຄຳໄຕແກວ, ບັກໄກສອນແກວ, ບັກໂຮຈິມິນແກວ, ສຸພັນນະວົງກໍລູກເຄິ່ງແກວ. ຢູ່ໃສລາວພວກເຈົ້າປົກຄອງນະ? ພວກເຈົ້າບໍ່ອາຍຕົວເອງບໍ? ພວກເຈົ້າບໍ່ຢ້ານເວນຢ້ານກຳບໍ? ພວກເຈົ້າບໍ່ອາຍຕົວເອງບໍ? ພວກຜູ້ທີ່ຢູ່ໃນອຳນາດປັດຈຸບັນນີ້ນະ. ນາຍທອງລຸນນີ້ມັນໜ້າໜາສ່ຳກັນກັບອັນ ຝາຊີເມັນພຸ້ນຕິ ໜ້າມັນນະ. ເຫັນບໍ່ລະ? ດັ່ງນັ້ນ ລະບຽບໂລກທີ່ປ່ຽນໃໝ່ນີ້ໄປສູ່ປະຊາທິປະໄຕນີ້ ຕ້ອງດ້ວຍໃຊ້ກຳລັງ, ເພາະລະບອບຜະເດັດການໜ້າມັນໜາ, ໜາ 50 ເຊັນປານຊີເມັນພຸ້ນ, ມັນໜາ. ແມ່ນຄວາມຈອນເດ້ ເລືອດຄົນລາວມັນເຂັ້ມກວ່າເດ້ ຂຸ້ນກວ່າເດ້. ຖ້າສຶກສາແລ້ວນະ ເຮົາຕ້ອງມານັ່ງຖອຍເບິ່ງດູ 50 ປີນີ້ມີຄວາມຜິດບໍ່? ຜິດພາດບໍ່? ຂ້າພະເຈົ້າວ່ານາຍທອງລຸນນີ້ສຳນຶກຢູ່ ແຕ່ສຳນຶກແບບໜຶ່ງເດ້ ແບບເລ່ຫຼ່ຽມເດ້. ມາເດີພີ່ນ້ອງລາວນອກເດີ ມາສ້າງປະເທດເດີ ມາສະເຫຼີມສະຫຼອງວັນທີ 2 ທັນວາເດີ. ສະບາຍດີທ່ານເມກລອຍ. ມາຮ່ວມຈິດຮ່ວມໃຈກັນພັດທະນາຊາດນຳກັນເດີ ເພິ່ນວ່າ. ເພິ່ນມ້າງລົງປະເທດ ມ້າງເຮືອນ ມ້າງເຮືອນລົງຢູ່ຕູບ ຮ້ອງໝູ່ເມືອສ້າງຂຶ້ນໃໝ່. ແຕ່ວ່າລູກເມຍຜົວພໍ່ແມ່ເຂົາ ເພິ່ນເປັນຜູ້ຈັດການ ຕາຍລະຊະລະຊາຍນຳປ່ານຳດົງ. ຕາຍບໍ່ເຫັນ ຕາຍບໍ່ມີບ່ອນຍັງ ຝັງບໍ່ມີບ່ອນມ້ຽນ ກະດູກກໍບໍ່ເຫັນ ຊາກສົບກໍບໍ່ເຫັນ. ອັນຫຍັງ ຄືຂ້າພະເຈົ້າເວົ້າແລ້ວແຫຼະ ບໍ່ມີຫຍັງຊິປ່ຽນແປງໄດ້ ບໍ່ມີຫຍັງຊິເປັນຄວາມຖືກຕ້ອງປອງດອງໄດ້ ຕໍ່ຄວາມຍຸຕິທຳ ພີ່ນ້ອງ. ຂ້າພະເຈົ້າກໍໄດ້ໃຫ້ພີ່ນ້ອງຟັງໄປແລ້ວ. ມີແຕ່ຄວາມຍຸຕິທຳເທົ່ານັ້ນ ທີ່ຈະແກ້ໄຂໄດ້ ທີ່ຈະປ່ຽນແປງໄດ້ ທີ່ຈະລົດຜ່ອນຄວາມເຈັບປວດໄດ້. ຢາຫຍັງກໍບໍ່ເທົ່າການແກ້ໄຂ ແລະ ຄວາມຍຸຕິທຳ. ແຕ່ຖາມວ່າທອງລຸນຄິດໄດ້ບໍ່? ບໍ່ໄດ້. ເພາະຫົວສະໝອງມັນມີແຕ່ເຄິ່ງຊີກ, ເຄິ່ງໜຶ່ງມັນເປັນແກວ, ເຄິ່ງໜຶ່ງມັນເປັນອັນເກົາຫຼີເໜືອ. ສະໝອງລາວມັນບໍ່ມີເດ້ ບັກທອງລຸນ ບໍ່ມີ. ມັນບໍ່ມີໃນສະໝອງມັນນະ, ມັນມີແຕ່ຂີ້ເລື່ອຍ. ຂ້າພະເຈົ້າວ່າສະໝອງໝາປັນຍາຄວາຍຕິບັກນີ້ນະ. ມັນເອົາຫົວຄິດມາແຕ່ໃສ? ມັນເອົາໂປຣຕີນບໍ່ຄິດ? ພີ່ນ້ອງກໍຄິດເອົາ ພິຈາລະນາເອົາເດີພີ່ນ້ອງເດີ. ພີ່ນ້ອງຄິດວ່າຈັ່ງໃດ? ທັງໝົດນີ້ນະພີ່ນ້ອງ ຄວາມຈິງມັນກຳລັງປາກົດແລ້ວ. ໂລກນີ້ເຂົາໄປແລ້ວ. ເປັນຫຍັງຄົນອີຣານ ເວລາເຂົາ ອາເມລິກາຖິ້ມລະເບີດໃສ່ພວກຜະເດັດການອີຣານຕາຍໄປ, ພວກ ICG ຕາຍໄປ, ເປັນຫຍັງປະຊາຊົນອີຣານຈັ່ງຮ້ອງໂຮສະກະ ຟ້ອນລຳທຳເພງທົ່ວໂລກພີ່ນ້ອງ? ທ່ານນ້ອງທະນະພອນວ່າ ສັງເກດໄດ້ງ່າຍໄປ ຄືທ້າວຂຽວອອກມາເວົ້າເພື່ອອ້າຍນ້ອງ ເພື່ອອະນາຄົດຕໍ່ໄປ ມີແຕ່ລຸມຈິກດ່າທໍ່ໄປຕ່າງໆນານາ ເລີຍບໍ່ມີເຫັນນຳທ້າວຂຽວຈັກຄົນ. ແມ່ນ ແມ້ແຕ່ຢູ່ນອກພີ້ກໍຍັງດີ້ນຕາຍກໍຍັງມີ. ລາວຫຼົງລາວລີງຢູ່ນອກພີ້ໃດ໋ ດີ້ນຕາຍ. ຂ້າພະເຈົ້າເຫັນຜູ້ໜຶ່ງວ່າ ນ້າຂຽວລາວວ່າ ອີນາງເຈ້ຂີ້ວ່າຊັ້ນ ຢູ່ຕ່າງປະເທດກໍມີວ່າ ຫຼົງເຫຼືອມາຢູ່ຕ່າງປະເທດກໍມີວ່າ ປາກແຫວສະແລະແງງຈະແລະແງງວ່າຊັ້ນ ຫົວຂຽວເວົ້າ. ແມ່ນວ່າ ຂ້າພະເຈົ້າບໍ່ໄດ້ຟັງດອກ ແຕ່ເຮັດຈັ່ງໃດຈັ່ງໄປເຮັດຈັ່ງຊັ້ນ? ມາຢູ່ຕ່າງປະເທດ ມາຮອດບ່ອນມັນຈະເລີນແລ້ວນະ ບ່ອນເຂົາພັດທະນາແລ້ວນະ ຍັງຊິໄປເວົ້າໃຫ້ເຂົາອີກ. ເຂົາຢູ່ໃນປະເທດລາວນະ ເຂົາຊິເວົ້າກໍຍາກແລ້ວ. ເຈົ້າມາຢູ່ອາເມລິກາ ແທນທີ່ເຈົ້າຊິພໍໃຈໃນອາເມລິກາ ເຈົ້າຈັ່ງມາ. ແລ້ວພວກຕ້ານອາເມລິກາຕໍ່ໄປນີ້ ພວກນີ້ຈະມີຜົນກະທົບເດ້. ຂ້າພະເຈົ້າຂໍເຕືອນເດີ ຂ້າພະເຈົ້າໄດ້ສາຍງານມາວ່າ ພວກໃດເຄື່ອນໄຫວໂປຣລັດຖະບານລາວນັ້ນ ຈະມີຜົນກະທົບໃນອະນາຄົດຕໍ່ໄປ. ພໍ່ໃຫຍ່ທຳຈະຫຼິ້ນງານເດ້. ບາງຄົນເພິ່ນໂຄສະນາຢູ່ເມືອງລາວ ນ້ອງທະນະພອນ ໂອ້ຍ ວ່າຊັ້ນ ຄົນໄທກໍເວົ້າໄດ໋ ບໍ່ແມ່ນແຕ່ຄົນລາວໄດ໋ ຄືຊິມາຈາກຄົນໄທເວົ້າຄືກັນ. ອາເມລິການີ້ນະ ເຂົາເບື່ອອາເມລິກາ ຄົນອາເມລິກາ ເຂົາໜີຈາກປະເທດອາເມລິກາໄປ 9 ລ້ານຄົນແລ້ວ ເພິ່ນວ່າຊັ້ນເດ້. ເຂົາເບື່ອອາເມລິກາວ່າຊັ້ນ ເຂົາບໍ່ຢາກຢູ່ໃນອາເມລິກາ ເຂົາໜີໄປ 9 ລ້ານຄົນແລ້ວວ່າຊັ້ນ. ຄວາມຈິງແທ້ນະ 9 ລ້ານຄົນນັ້ນນະ ໄລ່ໜີກໍບໍ່ຢາກໜີ ທັງຮ້ອງທັງໄຫ້. ເອົາຍົນຈ້າງປີ້ຍົນໃຫ້ເມືອລາວກໍບໍ່ຢາກເມືອ ທັງຮ້ອງທັງໄຫ້. ຄວາມຈິງມັນເປັນບ່ອນນັ້ນ. ມີແຕ່ຜູ້ຢາກມາຢູ່ ແຕ່ມັນຢູ່ບໍ່ໄດ້ ເພາະວ່າມັນຜິດກົດໝາຍ. ແຕ່ມັນຂ່າວບິດເບືອນວ່າ ຄົນອາເມລິກາບໍ່ພໍໃຈຢູ່ໃນປະເທດ 9 ລ້ານຄົນວ່າຊັ້ນ ເຂົາຫາທາງໜີໄປບ່ອນອື່ນ. ມັນໂຄສະນາໃດ໋ ຟັງເອົາເດີ້ພີ່ນ້ອງເດີ້ ຂ່າວທາງປີ້ນດອກອັນນີ້ນະ. ໃຫ້ຄິດເບິ່ງ ແມ່ນບໍ່ພີ່ນ້ອງ? ສະບາຍດີ ເຄເຈ ເດີ້. ຈັກແມ່ນໃຜບໍ່ຂຽນວ່າຢາກຖາມລຸງແດ່ຈັກໜ່ອຍ ແລ້ວບໍ່ໄດ້ຖາມ ບໍ່ໄດ້ຕອບເລີຍນະ. ລຸງມາເວົ້າໄປແລ້ວບໍ່ໄດ້ຕອບເລີຍ ຖາມແດ່ວ່າຊັ້ນ ຕອນເຂົ້າມາໃໝ່ໆຫັ້ນນະ ຂໍຖາມພີ່ນ້ອງແດ່ວ່າຊັ້ນ ເລີຍບໍ່ໄດ້ຕອບເດີ້ ຂໍໂທດນຳເດີ້ ລືມໄປ ມັນກາຍໄປ. ຂໍຖາມແດ່ວ່າຊັ້ນ ມີໃຜກໍຖາມຫຍັງ? ຖາມຂຶ້ນມາໃໝ່ກໍໄດ້ເດີ້ ລຸງຊິອ່ານໃໝ່ເດີ້. ເອົ້າ ບໍ່ເຫັນລະ ຖ່າຍຄືນບໍ່ມີ ລຶບແລ້ວບໍ? ລຸງ ຂ້ອຍໄປຢູ່ນຳລຸງໄດ້ບໍ? ດຽວນີ້ຍາກໄດ໋ທອນເອີຍ ຍາກ. ຄັນບໍ່ມີເງື່ອນໄຂນີ້ຍາກຫຼາຍດຽວນີ້ນະ. ຂໍຊົມເຊີຍນ້ອງຂຽວທີ່ມີວິນຍານເລືອດນັກສູ້ຢ່າງແທ້ຈິງ. ຂໍໃຫ້ປະສົບຕາມຄວາມສຳເລັດ ສູ້ນ້ອງຂຽວ. ຂອບໃຈນ້ອງທະນາພອນ. ພີ່ນ້ອງຄົນໄທນະ ຖ້າສຶກສາດີໆແລ້ວນະ ຟັງຄລິບທີ່ຂ້າພະເຈົ້າອອກໄປແລ້ວນີ້ນະ ຈັ່ງຊິໄດ້ເຂົ້າໃຈຫຼາຍເດ້. ນ້ອງທະນາພອນໄດ້ຟັງແລ້ວບໍ? ຂ້າພະເຈົ້າອອກໄປສອງຄລິບແລ້ວ ສອງຕອນແລ້ວ. ຕອນໜຶ່ງເວົ້າເລື່ອງພໍ່ ຕອນສອງເວົ້າເລື່ອງຄອບຄົວຂ້າພະເຈົ້າ ແລະ ລູກ ກ່ອນຈະໜີມານີ້ນະ ເລີ່ມຕົ້ນແລ້ວ ແລະ ຂ້າພະເຈົ້າຈະຕໍ່ໄປເລື້ອຍໆ ຕໍ່ໄປຈົນເປັນເລື່ອງ ຕອນໜຶ່ງປະມານ 3 ນາທີ. ມື້ຄືນນີ້ກໍເຮັດສອງຕອນ ສາມພາສາ ໃຊ້ເວລານານພໍສົມຄວນ ຕ້ອງອົດຫຼັບອົດນອນພໍສົມຄວນໄດ້ເຮັດວຽກ ເຮັດຍາມກາງຄືນ. ເວລາເຮົາເຮັດກາງຄືນນີ້ ມັນງຽບສະຫງົບ ລູກຫຼານບໍ່ໄດ້ກວນ ບໍ່ໄດ້ຍິນສຽງຕອກໆແຕກໆ ເຮົາກໍເລີຍເຮັດສະດວກ ສະໝອງມັນກໍປອດໂປ່ງ. ຍາມກາງເວັນມາແລ້ວ ມັນໄດ້ຍິນສຽງນັ້ນສຽງນີ້ລົບກວນບໍ່ໄດ້ເດ້ ໃນການຄິດການຂຽນ ການຄິດການອ່ານເນາະ. ກໍຂອບໃຈລູກຫຼານທຸກຄົນທີ່ໃຫ້ກຳລັງໃຈມາ. ຂ້າພະເຈົ້າເຫັນຄົນໃຫ້ກຳລັງໃຈມາຫຼາຍເດີ້ ຂອບອົກຂອບໃຈຫຼາຍໆ ຂອບອົກຂອບໃຈຫຼາຍໆທີ່ແຊໄປ ແລະ ໃຫ້ຄວາມສຳຄັນ. ຂ້າພະເຈົ້າເວົ້ານີ້ເປັນຄວາມຈິງພີ່ນ້ອງ ແຕ່ເລົ່າບໍ່ໄດ້ທັງໝົດ ເຂົາຕັດຕອນໃຫ້ໄດ້ເທົ່ານີ້ ຫຍໍ້ລົງມາໄດ້ເທົ່ານີ້ ເປັນປະຫວັດຫຍໍ້ໆໆ ເປັນເລື່ອງຫຍໍ້ໆ ແຕ່ຊີວິດຈິງນະມັນຍາວກວ່ານັ້ນ ແຕ່ເວົ້າບໍ່ໄດ້ໝົດ ເລົ່າບໍ່ໄດ້ໝົດ ຕ້ອງເອົາແຕ່ຕອນສຳຄັນໆ ເພື່ອຈ້ອນເຂົ້າມາໃຫ້ໄດ້ ເຣຊູເມ ວ່າຊັ້ນໄປ ເຣຊູມ ຫຍໍ້ເຂົ້າເປັນຕອນ. ໄປຟັງຂ້າພະເຈົ້າເອົາລົງໃນຄລິບ ໃນເຟສ ໃນຢູທູບ ເຟສບຸກເນາະ ແຊກັນໄປຊ່ອຍແດ່ເດີ້ ເປັນກຳລັງໃຈໃຫ້ແດ່ເດີ້ພີ່ນ້ອງເດີ້. ຂ້າພະເຈົ້າໄດ້ແຈ້ງຄວາມຈິງອອກມາແລ້ວ ໄດ້ເວົ້າເຈດຕະນາຄວາມຈິງອອກມາແລ້ວ. ດັ່ງນັ້ນພີ່ນ້ອງ ເລື່ອງຄິວບາ ຄິວບານີ້ກຳລັງຕໍ່ລອງກັນຢູ່ ຄືຊິບໍ່ນານດອກພີ່ນ້ອງ ເພາະວ່າປະຊາຊົນຄິວບານີ້ຕື່ນໂຕແຮງຫຼາຍແລ້ວດຽວນີ້. ຂອບໃຈຫຼາຍໆ ຈອນ. ປະຊາຊົນຄິວບາຕື່ນແລ້ວ ຍ້ອນພໍ່ໃຫຍ່ທຣຳລາວມານີ້ບໍ່ພໍເທົ່າໃດເດືອນ ລາວຂຶ້ນມາໃນອຳນາດນີ້ນະ ລາວບໍ່ລັກຊິດ ເຈັບລາວກໍເຮັດ ປວດລາວເຮັດ ຜູ້ໃດໂຈມຕີ ຜູ້ໃດວ່າລາວກໍບໍ່ສົນ ລາວເຮັດຕາມເປົ້າໝາຍຂອງລາວ. ລາວຢາກປ່ຽນແປງ ລາວຢາກຊ່ອຍໂລກໃຫ້ມີການປ່ຽນແປງ. ໃນເກມຂອງລາວໃນປັດຈຸບັນນີ້ ພະຍາຍາມດຶງຣັດເຊຍອອກມາ. ໃຈລາວບໍ່ຢາກໃຫ້ຣັດເຊຍຕາຍ ເພາະຖ້າຣັດເຊຍລົ້ມສະຫຼາຍໄປນີ້ ມັນຈະເກີດເປັນໄຄຣຊິສອັນໜຶ່ງ. ມັນຈະເກີດເປັນໄຄຣຊິສອັນໜຶ່ງ. ດັ່ງນັ້ນເຂົາຈຶ່ງພະຍາຍາມຕໍ່ລອງໃຫ້ຣັດເຊຍອອກຈາກສົງຄາມ ໃຫ້ຢຸດສົງຄາມ.